ດຽວ ໄປດຽວ. ເອົາເນາະ ເບິ່ງເດີ ແຂງໃຫຍ່ຊ່ຳໄມ້ເນາະ. ໂອ້ ໂພດໂພ 5 ຄູນ 10 ເນາະ ຍາວ 6 ແມັດ. ມັນໃຊ້ຢູ່ປະມານ ລະບຽງຊິຂຶ້ນມານີ້ເນາະ ປະມານ ບໍ່ຫານກາງກໍໄດ້ນະ ໃຫ້ມັນຍົນທາງນີ້ກໍໄດ້ ທາງນັ້ນໃຫ້ມັນໃຫຍ່ກໍໄດ້ ແຄ່ວ່າໃຫ້ກະທາງຂຶ້ນໃຫ້ມັນງ່າຍຫັ້ນນະ. ລະຫວ່າງນັ້ນນະ ເຮົາ ໂອ້ຍ ມາຕື່ນສວຍແທ້ນີ້ເຮີ ຕື່ນ ຕື່ນ ຕື່ນ. ໂອ້ຍເນາະ ບ່າວນີ້ມາຕື່ນສວຍແທ້. ໃສ່ ກໍຊິເຈາະປະມານນີ້ແຫຼະ ຊິກສຽງເນາະ ຊ່າງເພິ່ນເຈາະໃສ່ຢ່າງລະສອງ ກໍຖືວ່າ ໂອ້ ແໜ້ນໜາແນ່ນອນເນາະ ວ່າເຮົາເນັ້ນຈັບນັອດ. 8 ໂມງປາຍເນາະ 8 ໂມງເຄິ່ງ. ເອົາ ພີ່ນ້ອງເນາະ ກໍຖືວ່າມາພົບມາເຈີກັນອີກຄືເກົ່າເດີເນາະ. ບັນຍາກາດຍາມເຊົ້າ ລົມພັດເຢັນໆ ພີ່ນ້ອງເນາະ ບັນຍາກາດ ໂອ້ຍ ດີແຮງ ພີ່ນ້ອງເນາະ. ກໍມາຕິດຕາມເບິ່ງນຳກັນ ເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງເນາະ ຖືວ່າເປັນມື້ທີສີ່ເນາະ ທີ່ເຮົາຕິດຕາມ ເລີ່ມຕັ້ງແຕ່ເລີ່ມຂຸດດຸມ ຝັງເສົາເນາະ. ມື້ນີ້ກໍເປັນອີກມື້ໜຶ່ງທີ່ຈະຍົກເສົາຕໍ່ທີສອງເນາະ. ເພາະວ່າມື້ວານນີ້ມາຊ່ວງແລງໆ ແຫຼະ ທາງຊ່າງເພິ່ນກໍໄດ້ເຈາະຮູນັອດຈັບແລ້ວນະ ພີ່ນ້ອງເນາະ. ນັອດຈັບກໍຈະເປັນສອງ ແລ້ວກະອີກຂ້າງໜຶ່ງກໍເປັນສອງເນາະ ເທົ່າກັບ 24 ໂຕ. ກໍເລີຍມື້ນີ້ມາເຊົ້າແດ່ ກໍເພື່ອຢ້ານວ່າຊ່າງເພິ່ນລໍນັອດເນາະ ພີ່ນ້ອງເນາະ. ພໍດີທາງພໍ່ນ້ອງເປວກໍຊື້ມາແລ້ວ ພີ່ນ້ອງ ຊື້ມາເພີ່ມອີກ 12 ໂຕເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ມື້ວັນສຸກເນາະ ວັນທີ 12 ເດືອນ 12 ປີ 2025 ເນາະ ຖືວ່າເປັນອີກມື້ໜຶ່ງເນາະ ທີ່ເຮົາຈະຕິດຕາມເຄສຂອງທາງເຈືອງ ແລະ ກະທາງນ້ອງຮັງ. ມື້ວານນີ້ກະໄດ້ພູດຄຸຍເລື່ອງລາວແນວດີໆ ຫຼາຍສິ່ງຫຼາຍຢ່າງເນາະ ແລະ ກະສະແດງຄວາມຍິນດີກັບທາງອາເຈືອງ ແລະ ກະທາງນ້ອງຮັງ ທັງພ້ອມຄອບຄົວ ແລະ ພີ່ນ້ອງ ກະຕ້ອນຮັບນ້ອງໃນທ້ອງເນາະ ຖືວ່າທ້ອງຄົນທີສອງ ພີ່ນ້ອງ. ແຕ່ວ່າເດືອນເທົ່ານັ້ນເທົ່ານີ້ນີ້ ນ້ອງເພິ່ນບໍ່ຮູ້ ພີ່ນ້ອງ ຈຳບໍ່ໄດ້ຊ້ຳເນາະ ວ່າປະຈຳເດືອນເຈົ້າຂອງຢຸດມາມື້ໃດ. ໜ້າຈະປະມານເດືອນປາຍນີ້ແຫຼະ ພີ່ນ້ອງເນາະ ສຳລັບທາງນ້ອງຮັງ ທ້ອງແລ້ວ ພີ່ນ້ອງເນາະ ກະຄົນທີສອງ. ມີແຕ່ວ່າ ເອົາ ກໍຍິນດີນຳທາງນ້ອງເພິ່ນເນາະ ເອົາສອງຄົນພໍດີພໍງາມແຫຼະ ພີ່ນ້ອງເອີຍເນາະ. ແຕ່ບໍ່ສຽງກໍສອງຄົນ ແຕ່ວ່າກໍນີ້ແຫຼະເນາະ ເລື່ອງການກິນການຢູ່ເນາະ ພີ່ນ້ອງຫຼາຍຜູ້ຫຼາຍຄົນກໍເປັນຫ່ວງທາງນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າຖ້າມີລູກຫຼາຍກໍລຳບາກຫຼາຍ ຄືເພິ່ນເວົ້າແຫຼະ ພີ່ນ້ອງເອີຍເນາະ ລູກມາກຍາກຈົນ ການກິນການຢູ່ ເພາະວ່າຄອບຄົວແຕ່ລະຜູ້ແຕ່ລະຄົນນີ້ຍາກເລີຍ ພີ່ນ້ອງເນາະ. ຖ້າພື້ນຖານບໍ່ມີໃນການກິນການຢູ່ ຫຼືວ່າພໍມີແດ່ນີ້ ລຳບາກເນາະ ພີ່ນ້ອງເນາະ. ເພາະສະນັ້ນກໍເອົາ ໃຫ້ປະຄັບປະຄອງ ກໍຍັງດີເນາະ ທາງນ້ອງເພິ່ນກໍຖືວ່າໂຊກຫຼົ່ນສອງທັບກໍວ່າໄດ້ ພີ່ນ້ອງເນາະ. ເພາະວ່າຕອນນີ້ກໍບ້ານເຮືອນຊານກັນນີ້ແຫຼະເນາະ ທາງພີ່ນ້ອງ FC ເຮົາກໍສຸມຊ່ອຍກັນເນາະ ທາງຜູ້ຫຼັກຜູ້ໃຫຍ່ເນາະ. ທາງນີ້ທາງນ້ອງເພິ່ນກະໜ້າຈະໂອເຄດອກ ພີ່ນ້ອງ ຂໍໃຫ້ມີທີ່ຊົນທີ່ເຊົາທີ່ພັກອາໄສເນາະ. ແຕ່ວ່າໜຶ່ງມາສຳຄັນກໍຄືທາງພໍ່ນ້ອງເປວນີ້ ຢ່າເນາະ ຢາກໃຫ້ມີເນາະ ຢາກໃຫ້ມີເດຊະຄຸນ ຫຼືວ່າໃຫ້ຕໍ່ມີຜູ້ມີພະຄຸນກັບທາງທີມງານຕະຫຼອດມາເນາະ ໂດຍທາງພີ່ນ້ອງ FC ໃຫ້ຂະຫຍັນໝັ່ນພຽນ ແລ້ວກໍປະຄັບປະຄອງ ເປັນຂອງເຈົ້າຂອງຕົວເອງ ທັງໃນຄອບໃນຄົວເນາະ ໄປມາຫາສູ່ ເວົ້າຄຳເກົ່າຄຳເດີມ ຫຼືວ່າໃຫ້ດີກວ່າເກົ່າຫັ້ນແຫຼະ ພີ່ນ້ອງເນາະ. ເອົາງ່າຍໆ ສະຫຼຸບລວມແລ້ວກໍຂໍໃຫ້ມີແນວດີໆຊະເນາະ ພີ່ນ້ອງເນາະ. ເອົາ ນີ້ໄປໃສລະ? ໄປຢືມກຸນແຈ. ເອົາມາພີ້ກ່ອນ ມາສະບາຍດີພີ່ນ້ອງກ່ອນ. ໂອ້ຍ ກຸນແຈຫຍັງເກາະ? ກຸນແຈຫຍັງ? ກຸນແຈຫັນລົດ. ອັນພໍດີບໍ່ ອ້າຍຊື້ມາມື້ວານນີ້? ໂດຍ ພໍດີ. ໂອເຄ ອັນຊ່າງເພິ່ນຍັງບໍ່ທັນໄດ້ເອົາອັນນັ້ນຂຶ້ນບໍ່? ໂດຍ ຍັງ. ເພິ່ນມານຳກັນຈັກຄົນມື້ນີ້ລະ? ສອງ. ເອົາ ຊິຍົກໄດ້ອີກບໍ່ຊະ? ຕອນແລງລະວ່າ. ຍົກຕອນແລງ? ເອົ້າ ຄືບໍ່ເອົາຕອນເຊົ້າໂລດ? ຈັກ. ມື້ວານນີ້ບັດເລັ່ງຂ້ອຍແບບວ່າເອົານັອດມາຊິເຮັດເລີຍວ່າຊັ້ນ. ນີ້ຂ້ອຍຊິລໍເບິ່ງນຳໄດ໋ນີ້. ບໍ່ ເອົານັອດຊິຫັນຄາງ. ຄາງກໍບໍ່ເຫິງດອກ ໂຕນັ້ນກໍ ຖ້າຈັ່ງໃດກໍຈັ່ງວ່າກັນເນາະ. ດຽວອັນ ໄປເອົາອັນນັ້ນມາແລ້ວຈັ່ງລໍເອົາອັນ ບໍ່ຊຽງຊື້ນັອດມາ ແລ້ວກໍເອົານ້ຳ ຊື້ນ້ຳມາສອງແພັກມາໄວ້ໃຫ້ຊ່າງເດີ. ໄປເນາະ. ເອົາຊະພີ່ນ້ອງເນາະ ລໍລຸ້ນລໍຊົມເບິ່ງນຳກັນເນາະ. ຖ້າເປັນໄປໄດ້ກໍຢາກຈວດດຽວນີ້ແຫຼະພີ່ນ້ອງເອີຍ ຈັກເສົາຈັກໃດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ໄປຫັ້ນແຫຼະພີ່ນ້ອງເອີຍ ລຸ້ນຊົມເບິ່ງນຳກັນເນາະ. ມື້ທີ 4 ແລ້ວພີ່ນ້ອງເອີຍ ອາກາດລົມໜາວ. ໄປ ດຽວເອົາອັນນີ້ໄປເລີຍກໍໄດ້ເຈົ້າ. ເປີດທ້າຍເອົາໂລດລະ. ນ້ຳຊື້ມາເພີ່ມອີກສອງແພັກໄວ້ນີ້ແຫຼະພີ່ນ້ອງເອີຍ ຊ່າງໆ. ເອົານັອດມາພີ້ກໍໄດ້ ດຽວຊຽງຄື ດຽວຈະເອົານ້ຳກໍໄດ້. ເປັນ 24 ໂຕ ໂຕລະ 15,000 ກີບ ນັອດນີ້ພີ່ນ້ອງ 180,000 ກີບ. ລວມມື້ວານນີ້ກໍ 180,000 ສູນສອງ ປະມານປາຍເນາະ. ໄປ ດຽວຄ່ອຍປິດກໍໄດ້ ລັອກທ້າຍ. ໂອ້ຍ ແຈຍັງຄືໃຫຍ່ແທ້. ແຈໄຂທອງ. ອໍ ມັນປັບໄດ້ບໍ່? ໄປ ເອົາ ມາກັບບ່າວບຸນພີ່ນ້ອງເນາະ ບ່າວບຸນອອກມາກ່ອນ. ອາກາດຍາມເຊົ້າ. ໂອ້ຍ ໃຫ້ຂຶ້ນໄດ້ເສົາເດີ ຂຶ້ນເສົາເດີ. ເອົາໄວ້ ໄວ້ ເອົາເຂົ້າກາງນີ້. ຍັງລະ ໂອ້ຍ ຊ່າງວ່າແທ້ ຢູ່ນີ້ມີລະເບີດ. ຂະເໝນ ຂະເໝນບໍ່? ຂະເໝນໂຈມຕີບໍ່? ຂະເໝນໂຈມຕີບໍ່? ໂຈມຕີແຕ່ໝູ່ແທ້. ໂພດໂພແທ້. ໂອ້ ເວົ້າໝາກມ່ວງມື້ວານນີ້ເນາະ ແຕກຕັບ. ໂອ້ຍ ຮຽບຮ້ອຍແລ້ວຂ້ອຍ ໂຈມຕີແຕ່ວານນີ້. ແລ້ວເຊົ້ານີ້ກໍໃສ່ລົງເພິ່ນໄດ້ລຸ້ນລວງ. ເອົາເນາະ ສະບາຍດີຍາມເຊົ້າຍາມ ສະບາຍດີ. ແຕ່ວ່າຢາກແດດແນ່ໆຈັກໜ້ອຍເນາະ. ນັອດເຮົາພໍດີເນາະ ຊ່າງເນາະ. ຍັງເນາະ. ບໍ່ ອັນຄວາມຍາວນີ້ໄດ໋ ເບີຫຍັງອັນນີ້ 22 ບໍ່ ຈະເອົາເບີ 21 ຄືເກົ່າແລ້ວສະຕິ. 19 19 ເລີຍ ຍັງນະ ນັອດ ເອົາໂຕນີ້. ກໍຢ່າດອກ ເບິ່ງແລ້ວຈັ່ງເອົາມາ ແລ້ວຫາມາ. ຈັບກ່ອນກໍໄດ້. ໄດ້ເບີຫຍັງເກາະ? 21 ອີກໄດ້ເບີ 19. ອັນນີ້ 19 ນີ້ນະ. ດຽວຂອງລາວບອກວ່າລາວໄປເອົາເບີ 21 ເນາະ. ລາວໄປເອົາເບີ 22 ມາ ເອົາເບີ 22 ມາ. 22 ກັບ 27. 22 ກັບ 27. ບໍ່ຖືກແລ້ວນີ້ ບໍ່ໄດ້ ວ່າຢູ່ ຄືວ່າໃຫຍ່ແທ້ ຄືຄຸໂຫຼຢູ່ເນາະ ຮູພຸ້ນ. ໂຕແບບຈັບມັນບໍ່ມີບໍ່ສະລະ? ບໍ່ມີ ຢືມຂອງເຂົາ. ເອົາອັນນີ້ເກັບໄວ້ ດຽວມັນຊິເຫ່ຍຂອງເຂົາເຈົ້າ. ເບິ່ງກໍຊິເປັນຕາແພງຢູ່ເດ້ ແຕ່ວ່າມັນເກົ່າແລ້ວ ແດດເນາະ. ໂອ້ຍ ຕົ້ນຮົ່ມພຸ້ນບໍ່ພີ່ນ້ອງເອີຍ. ໄປ ດີກ່ອນ. ຖ່ານ ຫຶ? ຖ່ານຈັກເບິດ ຖ່ານຈັກເບິດ. ອັນນີ້ບ່າໄວ້ແລ້ວ ອັນນີ້ ດຽວຕົວນີ້ຕັດອີກສອງ. ຂິວຂະໜາດ ຂິວອູ້ເລີຍບໍ່? ໄມ້ຫຍັງເນາະ ໄມ້ຂີ້ເຫຼັກບໍ່ເນາະ? ບໍ່ແມ່ນ ຍັງມັນໄມ້ທ່ອນ. ແຕ່ດີແຕ່ວ່າມັນມີແກ່ນແດ່ເນາະ ພໍດີນັ້ນແດ່ຈັກໜ້ອຍ. ເອົານັອດ ນັອດຈັບໃສ່. ໄປຢືມກຸນແຈອີກ ກຸນແຈອີກກ່ອນ. ບໍ່ໄປກໍໄດ້ນະ ໄປ ບໍ່ໃສ່ ປະແບບນີ້ແຫຼະ ປະມັນໂຍກເຍກໂຍກເຍກ. ອັນກຸນແຈ ໂຕ ຕ້ອງຫາຢືມເພື່ອນນຳ ບໍ່ມີບໍ່? ເພິ່ນເຂົາເຈົ້າເພິ່ນມີລົດໄຖນະ. ເອົາຫົວນັອດນັ້ນໄປໃສ່ເອົາໂລດ. ແມ່ນ ເອົາຫົວນັອດໄປແທກເອົາໂລດ ຊຸບປຸບແລ້ວໄດ້ ແລ້ວມັນມາໂລດ. ໂດຍ. ໄປນັອດລະ ເອົາມາໃຫ້ໂລດ ມາຫັນມັນຈັ່ງແລ້ວເລີຍ. ຫັນແລ້ວທີດຽວເລີຍ. ໃຜ ສຽງໃຜ? ສຽງເພິ່ນໄປຫາຢູ່ຫາກິນເນາະ ເພື່ອໄປເຂົ້າຫ້ອງນ້ຳໃນ ຂ້ອຍກໍຊິໄປທາງປ່າພີ້ ຢ້ານຄົນພໍ້ແດ່ບາດ. ໄປໂລດນະ ຢ້ານ ຢ້ານ. ໂອ້ ປືດກົ້ນໃສ່ລົດ ພຸ້ນແຫຼະ ເຮືອນນ້ອງສອນເດ້. ເອົາ ກະດັງ ເອົານັອດຈັບໃສ່ ແລ້ວຈັ່ງເອົາອັນນີ້ມາຫັນອີກເທື່ອໜຶ່ງ. ເອົາເນາະ ມີຊ້ຳເນາະ ນັອດກະ ຊ່າງໄປ ຊ່າງແປງລົດບໍ່ຢູ່ ແລ້ວເນາະ. ມາເອົາໄດ້ອີກຜູ້ໜຶ່ງແລ້ວ ຫັກເຄິ່ງນະ ໃຊ້ຈົມໄດ້ບໍ່ສອງຄົນ? ຮະ? ຈົມລັງລາດເນາະ. ໂອ້ ມັນຕ້ອງໃຊ້ສາມເດ້ນີ້. ເບິ່ງເດີ ໄມ້ເຖິງ ເບິ່ງເດີ ເບິ່ງເດີ ເຮັດ. ເອົາ ເອົາລະ. ອັນນີ້ເຮົາຈັບນັອດໃສ່ເນາະ ແລ້ວກໍຈັ່ງ ເພິ່ນຊິເລີນຕົງຕົວນີ້ກ່ອນພີ່ນ້ອງ ຕົງ ເລີນຕົງ ເລີນຕົງມາແລ້ວກໍຈັ່ງ ໜ້າຊິແມ່ນຊ່ວງແລງໆບໍ່ເນາະ ໃສ່ອັນນີ້ ອາດຈະໄດ້ຊ່ວງແລງໆ ອາດຈະໄດ້ເຫັນເສົາຍົກຕັ້ງຂຶ້ນພີ່ນ້ອງ. ນະ ເຊື່ອງ ນີ້ໄມ້ກ່ອນລະ ບໍ່ໄດ້ຍິນສຽງ. ຊ່າງເຮົານີ້ເນາະ ໂອ້ ກໍຖືວ່າໄວຢູ່ພີ່ນ້ອງເນາະ. ເຮັດນຳກັນສອງຄົນໜຶ່ງ ເຮັດນຳກັນສອງຄົນເນາະ. ຊີວິດຂັ້ນຕອນຕົວນີ້ ແລ້ວກໍໃສ່ໂດຍຕົງ ແລ້ວກໍຍົກເສົາຂຶ້ນ ແລ້ວກໍແມ່ນຂຶ້ນໂຄງຮ່າງ. ໂອ້ຍ ພີ່ນ້ອງເນາະ ເອົາ ເບິ່ງນຳກັນຍາວໆ ເລີ່ມເປັນຮູບເປັນຮ່າງ ເປັນໂຄງຮ່າງໂຄງສ້າງ. ເປັນຈັ່ງໃດເດ້ເນາະ ທາງນ້ອງເຈືອງເຮົາ ຝັນດີຢູ່ບໍ່ມື້ຄືນນີ້? ບໍ່ໄດ້ຝັນຫຍັງເລີຍ. ຮະ? ບໍ່ໄດ້ຝັນຫຍັງ. ໂອ້ຍ ຕັ້ງແຕ່ຍ້າຍມາທີ່ໃໝ່ ນອນຝັນດີເນາະ ບໍ່ຝັນດີຫຍັງເລີຍ. ໂດຍ. ວ້າ ນອນແທ້ນອນວ່າແບບນີ້ເພິ່ນຮ້ອງນີ້. ຍັງໄດ້ພໍ່ລັກຢູ່ເທິງພຸ້ນບໍ່? ໂດຍ ລາວນອນ. ເບິ່ງນຳກັນຫັ້ນແຫຼະເນາະ. ໂດຍ. ເບິ່ງນຳກັນຍາວໆ ພີ່ນ້ອງ. ອັນນີ້ກໍທາງຊ່າງເຮົາເພິ່ນກຳລັງເຈາະເສົາຢູ່ ແຕ່ວ່າຊ່ວງແລງໆ ຊ່ວງແລງໆ ເພິ່ນອາດຈະໄດ້ຍົກເສົາຊ່ອຍກັນເນາະ. ໂດຍ. ປະມານຈັກໂມງບໍ່ 3-4 ໂມງເນາະ ພີ່ນ້ອງ ຫຼືວ່າຈັ່ງໃດກໍຈັ່ງວ່າກັນ. ຫາຢືມກຸນແຈເນາະ ບໍ່ມີ. ໂດຍ. ຊ່າງແປງລົດລາວບໍ່ຢູ່ລະ. ຢູ່ໃສນະຊ່າງ? ນັ້ນແຫຼະ ເບິ່ງໃກ້ເຮືອນພໍ່. ຮ້ານເຮືອນ ຮ້ານຄ້າຫັ້ນບໍ່? ໂດຍ. ເພິ່ນປິດຮ້ານຊັ້ນບໍ່? ໂດຍ. ໂອ້ ເອົາຈັບກ້ອງນີ້ກ່ອນລະ ດຽວພູດຄຸຍນຳກັນໂຕນີ້ອີກກ່ອນເນາະ. ຕອນທີ່ວ່າຕົງນີ້ແຫຼະ ຕົງມັນນີ້ອອກມານີ້ຈັກແມັດກໍ່ສ້າງເຮົາ? ອັນໃດ? ຕົງທີ່ວ່າໝ່ອງລະບຽງຂຶ້ນມາໝ່ອງບັນໄດນີ້ ປະມານແມັດໜຶ່ງ. ໜ້າແມັດບໍ່? ກໍຊິຢູ່ນີ້ແຫຼະເນາະ. ແມ່ນ ບ່ອນອັນລະບຽງຊິຂຶ້ນມານີ້ເນາະ. ແມ່ນລະ. ປະມານບໍ່ຫານກາງກໍໄດ້ນະ ໃຫ້ມັນຍົນທາງນີ້ກໍໄດ້ ເອົາທາງນັ້ນໃຫ້ມັນໃຫຍ່ກໍໄດ້ ແຄ່ວ່າໃຫ້ກະທາງຂຶ້ນໃຫ້ມັນງ່າຍຫັ້ນນະ. ແລ້ວເຮົາວາງນັ້ນແລ້ວເຮົາຈັ່ງກະເອົາ. ໂດຍ ຊິຢູ່ອອກມາປະມານເລື່ອມປະພີເດ້ເນາະ ນີ້ໂຄ້ງມານີ້ ຕົວແອວບັນໄດຂຶ້ນນີ້ ຊີ້ອອກມານີ້ ກະຫຼັງຄານັ້ນເນາະ ຢູ່ກັບຫຼັງຄາພີ່ນ້ອງເອີຍ ຄືວ່າບໍ່ຢາກໃຫ້ຄອນຕົວນີ້ນີ້ເຫຼື້ອມອອກກວ່າຫຼັງຄານະ ໃຫ້ຫຼັງຄານັ້ນກວມ ເພາະວ່າຢ້ານຝົນຕົກມາແລ້ວຢ້ານມັນປຽກ ແບບຄືເຮົາເຮືອນນ້ອງນ້ຳ ບັດຕົວນີ້ຄອນອອກມາຫຼາຍເດ້ ບັດຫຼັງຄາບັດສັ້ນບັດນີ້ ໂອ້ຍ ຝົນໃສ່ເພິ່ນຫາໄປວັດມາປຸກອຶກທຶກ ຊ່າງເພິ່ນເຮັດ ຕົວນີ້ຍາວໂພດເດ້ ບັດຫຼັງຄາບັດສັ້ນຫັ້ນນະພີ່ນ້ອງ ມັນຫຼຸດ ອັນນີ້ໂພດ ອັນນີ້ກໍເລີຍວ່າ ຄັນວ່າໜ້າແມັດຕົວເທິງກໍປະມານໃຫ້ແໜ້ນໆຈັກໜ້ອຍນະ ເບິ່ງນຳກັນເນາະ ໄດ້ອີກດອກ ງອດຈັກໃສ່ ນີ້ແຫຼະ ຜັກຫຍ້າເຮົາງາມຢູ່ບໍ່? ໂດຍ. ໄປເບິ່ງກ່ອນຊະເຮົາ ໂອ້ຍເນາະ ພໍໄດ້ໃສ່ລາບຢູ່ບໍ່? ອັນບໍ່ໄດ້ມີຄົນມາຂາຍໜູບໍ່ລະ? ບໍ່ມີ. ຄັນວ່າມີ ອັນບອກອ້າຍເດີ. ໂດຍ. ວ່າມີແລ້ວກໍແຈ້ງບອກແດ່ ແຕ່ວ່າອັນຄົນເຂົາເຈົ້າມາຂາຍໜູຂາຍຫຍັງຫັ້ນນະ. ໂດຍ. ຄັນມາຂາຍແລ້ວເອົາໄວ້ກ່ອນນະ ດຽວອ້າຍຊິເອົາເງິນໃຫ້ເດີ. ໂດຍ. ເອົາໄວ້ນີ້ແຫຼະ ໂຄໜູຍັງບາດນີ້ນະພີ່ນ້ອງ. ໂອ້ຍ ມາຕື່ນສວຍແທ້ນີ້ເຮີ. ຕື່ນ ຕື່ນ ຕື່ນ. ໂອ້ຍເນາະ ບ່າວນີ້ມາຕື່ນສວຍແທ້. ອໍ ໃກ້ໄດ້ເດ້ນີ້ເນາະ. ອັນນີ້ຜັກຫຍັງກໍລະ? ຜັກກາດ. ຜັກກາດບໍ່? ໂດຍ. ຜັກຫອມບໍ່ໄດ້ມີບໍ່ຊັ້ນ? ຜັກຫຍັງ? ຜັກຫອມບໍ່ໄດ້ລົງບໍ່? ມັນຍັງບໍ່ໄດ້ປົງມາ. ຫຼືວ່າຢູ່ລຸ່ມພຸ້ນບໍ່? ແມ່ນ. ອ່ະ ຫົດເຊົ້າຫົດແລງເນາະ ອາກາດ. ໂດຍ. ແຕ່ຂອງນ້ອງຊອນນີ້ງາມພີ່ນ້ອງ ຂຶ້ນແຫຼະ ຫຼາຍເຕີບແຫຼະ. ອັນນີ້ກໍຕອນແລງຈັ່ງຈູດເນາະ. ໂດຍ. ຈູດໃຫ້ມັນແຫ້ງຊະ. ໄປ ພໍດີຍໍເສົານີ້ເນາະ ບໍ່ໃຫຍ່ບໍ່ເກີນ ດີຈັບໃສ່. ອັນນີ້ກໍສອງຮູໄດ້ເນາະ ຊ່າງເນາະ. ສອງ. ເອົາ ດຽວອັນມີພີ່ນ້ອງ FC ເພິ່ນຖາມມາຄອມເມັນໜຶ່ງເນາະ ທາງພໍ່ລຸງ ເພິ່ນວ່າເພິ່ນຢາກເບິ່ງໂຕທີ່ຈັບນັອດພີ່ນ້ອງ. ໂຕນັ້ນນີ້ ນີ້ເຮົາເບິ່ງນຳກັນແລ້ວ ໂຕນັ້ນເພິ່ນໃສ່ສອງໂຕ. ວັນນີ້ກໍ ໂຕນີ້ກໍຊິໃສ່ສອງຄືກັນ ໂຕນີ້ກໍໃສ່ຂ້າງໆພີ້ແຫຼະພີ່ນ້ອງ ໃສ່ຂ້າງໂຕທີ່ວ່າມັນເລີຍອອກມາ ຄໍໂຕນີ້ໜຶ່ງຫັ້ນແຫຼະ. ໂຕນີ້ສົບໃສ່ ກໍຊິເຈາະປະມານນີ້ແຫຼະ ຊິສຽງເນາະ ຊ່າງເພິ່ນເຈາະໃສ່ ຢ່າງລະສອງ ກໍຖືວ່າ ໂອ້ ແໜ້ນໜາແນ່ນອນເນາະ ວ່າເຮົາເນັ້ນຈັບນັອດຫຼາຍ. ແຕ່ວ່າໂຕສຸດເທິງພີ້ນັ້ນບໍ່ໄດ້ໃສ່ນັອດ ຊິໃສ່ຕະປູ 10 ເອົາ ຂໍ້ສອງໂຕເທິງພີ້ ເພາະວ່າມັນສັ້ນແດ່ ໃສ່ຕະປູຈິກໃສ່ເລີຍ ແໜ້ນຖານລຸ່ມນະພີ່ນ້ອງ. ໄປ ແດດແທ້ນີ້ເນາະ ແດດແຕ່ເຊົ້າມື້ນີ້. ມາພີ້ກໍໄດ້. ໃສ່ເທົ່າໃດ ໃສ່ 50 ບໍ່? ຜັກລາວເນາະ ງາມໆ ຜັກກະ. ເອົານັອດໃຫ້ອ້າຍເພິ່ນນະ. ປູຫົກ ໂອ້ ຊ່ຳຊິຕອກຢູ່ເນາະ ເອົາໄວ້ປູກແປ້ນປູ ເອົາຊິໃສ່ ຄັນນັອດໃຫຍ່ນີ້ຖືກແລ້ວນີ້. ຕົງນີ້ເຮົາໃຊ້ 5 ຄູນ 10 ລົງ 5 ຄູນ 10. ນີ້ແຫຼະ ໃຫຍ່ພີ່ນ້ອງ. ຖືກແລ້ວ ຄັນນັອດໂຕນີ້ຖືກ ຄັນນັອດໂຕໃຫຍ່ນີ້ຖືກຢູ່. ເອົາ ໂຕເພິ່ນກໍເອົາໂຕນ້ອຍມາໃສ່. ເອີ ຢ່າດອກ ອັນນັ້ນແຫຼະ ເອົາມີດເປີດມາພ້ອມເດີ ຄັນມີ. ມີຢູ່ກະແຈກໍບໍ່ໄດ້ ຕອນແລງເທື່ອມາກໍໄດ້ ຢູ່ເຮືອນມີ. ບໍ່ ໂຕນີ້ນັອດໃຫຍ່ຖືກຢູ່. ບໍ່ຖືກ. ເອົາກະແຈເບີ 21 ມາ ແຕ່ມັນເອົາຫົວນັອດເບີ 19 ໄປໃສ່. ເບິ່ງນີ້ ລອງເບິ່ງເອົາ ຫັ້ນເດ້. ແມ່ນ. ໄດ້ຢູ່ບໍ່? ໄດ້. ແຕ່ມັນເອົາໂຕທີ່ແລກ ມັນເອົາໂຕນັ້ນໄປໃສ່ເນາະ. ເອີ ເອົາ ນັອດເບີ 1 ໄປໃສ່ ກະແຈເບີ 1 ມາ ມັນບອກຢູ່ເບີ 21 ເດີວ່າ. ມາ. ເອົາຫົວເສົາເລີຍ ໃສ່ 10 ໂຕ ສອດໄມ້ຂຶ້ນມາໂລດກໍໄດ້ນະ ໄມ້ຕົງຫັ້ນ ໄມ້ຕົງໄມ້ຍາວນັ້ນລະວະ. ເອົາ ຄັນວ່າເຮົາບໍ່ຫັນນັອດກ່ອນແລ້ວ ເຮົາຊິເດີນຕົງໄດ້ຢູ່ບໍ່ ສາວຊານ? ບໍ່ ເອົາຂຶ້ນມາພາດໄວ້ຊື່ ເວລາເຮົາເອົາຕີນເສົາມາຊຸບໃສ່ແລ້ວ ເພື່ອເຮົາງັດເຮົາง้າງເຂົ້ານະ. ອໍ. ເອີ ເອົາພາດໄວ້ຊື່ ເພື່ອໃຫ້ການເອົາເສົາຂຶ້ນມັນງ່າຍ ໄດ້ຢືນໄດ້ຫຍັງ. ຄືຍັງ ເອົາງ່າຍຊະ ຄືຍັງບໍ່ທັນໄດ້ເດີນເບິດເນາະ. ຍັງ. ແຄ່ວ່າຈັບໂຕໃດໂຕໜຶ່ງຊື່. ເຮົາເອົາຂຶ້ນມາແລ້ວກໍເອົາເສົາມາຊຸບໃສ່ນີ້ຊະກ່ອນ ເຮົາຈຶ່ງເດີນຕົງບັດນີ້. ແຕ່ວ່າເອົາຕົງນີ້ຂຶ້ນມາເພື່ອເອົາເສົາຂຶ້ນນັ້ນແຫຼະ. ເພາະມັນມີໝ່ອງຈັບໝ່ອງຫວາຍແດ່ເນາະ. ແມ່ນໆ ໝ່ອງປະຄັບປະຄອງແດ່. ໜັກເຕີບຢູ່ເດ້ນີ້ກະ. ນັອດນີ້ມັນມາແຕ່ໃສ? ມັນລົງມາດິ. ກີ້ນີ້ຂ້ອຍເອົານັອດໂຕນີ້ແຫຼະໄປແທກ. ເອົາມືລົງໄວ້ກ່ອນ ເອົາ. ເອົາໄວ້ກ່ອນ ໄວ້ກ່ອນ. ໂຕນີ້ຫວາ? ເອີ. ເອົາ ໂອ້ ໃຫຍ່ເດ້ ໜ້າໃຫຍ່ແຮງເດ້ໂຕນີ້ນີ້ ເບິ່ງເດີ. ເອົາ ໄມ້ໜ້າມັນໃຫຍ່ເນາະ. ອໍ ແຂງສິບພຸ້ນເດ້ນີ້. ໄປ ພໍບໍ່? ເອົາຕົວນີ້ອອກໜ້ອຍໜຶ່ງ. ໂອ້ ຕັດປາຍໜ້ອຍໜຶ່ງ. ເອົາຂຶ້ນອີກບໍ່? ເອົາອີກບໍ່ຕົວໜຶ່ງ? ເອົາອີກບໍ່? ມາ ໄດ້ລະ ຕົວໃດ? ຕັດອັນນັ້ນນະ ມັນຕັດຍາກນະ. ຮະ? ບໍ່ຕັດຍາກນະ. ຕັດໄດ້ ຕັດໄດ້. ຕັດຕົວໃດຕັດຍາກ? ຕັດຕົ້ນມັນນະ. ສ່ວນມັນຮະ ແລ້ວກໍແທກຕັດໂລດແຫຼະ. ໃຊ້ຕັດກ່ອນບໍ່? ຢາກໃຫ້ມັນສະເໝີຂ້າງນະບໍ່? ແຕ່ບໍ່ຢາກ ຄັນບໍ່ຢາກໃຫ້ມັນສະເໝີກໍມັນຢ່ອນລົງກໍຢ່າຫົວມັນ. ມາ. ເອົ້າ. ມຶງບໍ່ເວກ່ອນ. ດຽວ ດຽວ. ເອົາເນາະ ເບິ່ງເດີ. ແຂງໃຫຍ່ຊ່ຳໄມ້ເນາະ. ໂພດໂພ 5 ຄູນ 10 ຍາວ 6 ແມັດ. ຊິໃຊ້ຢູ່ປະມານຈັກໂຕກໍຫານເບິ່ງນີ້? 10 ໂຕ. 10 ໂຕເນາະ ຊ່າງເນາະ. ໃສ່ 10 ໂຕພີ່ນ້ອງເອີຍ. ເອົາ ທາງອາເຈືອງນີ້ແຫຼະພີ່ນ້ອງ ຊ່ອຍເນາະ ທັງຊ່າງ. ຊິຮອດຢູ່ບໍ່ເນາະ? ໄມ້ຍຸກເອົາລະ. ເອົາເລີຍ. ເອົາ ອີກ. ເອົາ ອີກ ອີກ. ເອົາ ໄມ້ກໍຫັກກໍໄດ້. ໂອເຄ ເອົາ. ເອົາອີກບໍ່? ເອົາອີກເນາະ. ໂອ້ຍ ມາດູ. ໃຫຍ່ເນາະ. ວ້າວ ແໜ້ນໜາຖາວອນແນ່ນອນ ໄມ້ງາມ. ໄປ ເຮັດສຸກ ປວດ ຕ້ອງໄດ້ດີດເທິງໄດ໋. ໂອເຄ ເອົາ ພໍບໍ່? ຍັງແລ້ວ 10 ໂຕ 10 ໂຕພຸ້ນແຫຼະລະ. ແມ່ນເບິດເດ້ນີ້ ຍາວນີ້ 6 ແມັດນີ້ ຊິໄດ້ເດີນຕົງພີ່ນ້ອງເອີຍເນາະ. ທຸກ ເຮັດ ວາງໄດ້ ດີດຂຶ້ນເທິງໄດ້. ມັນຕິດພຸ້ນເນາະ. ເອົາ ດຽວເອົາຂຶ້ນອີກ 10 ໂຕພີ່ນ້ອງເອີຍ ແລ້ວກະຕາມເບິ່ງນຳກັນອີກເນາະ. ທາງພໍ່ນ້ອງເປວຍັງບໍ່ທັນໄດ້ອອກຫຼອກພີ່ນ້ອງ ດຽວຊິ ອັນນ່າ ໄປຊື້ນ້ຳມາໃຫ້ທາງຊ່າງກ່ອນເນາະ ເພີ່ມຊູກຳລັງກ່ອນເນາະ. ຄລິບນີ້ດຽວລາພີ່ລານ້ອງໄປກ່ອນເນາະ. ມື້ນີ້ກໍຖືວ່າເຮົາມາເບິ່ງຄວາມຄືບໜ້ານຳກັນ ບັນຍາກາດຍາມເຊົ້າເນາະ ຖືວ່າມີການປ່ຽນແປງນີ້ແຫຼະພີ່ນ້ອງເອີຍ ເພີ່ມນັອດຈັບໃສ່ ແລ້ວກໍເອົາຕົວນັ້ນນຳເນາະ. ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຊື້ນັອດມາເພີ່ມ ແລ້ວກໍຊື້ນ້ຳມາໃຫ້ທາງຊ່າງນຳນີ້ແຫຼະພີ່ນ້ອງ. ເຮົາກໍຊື້ມາຊຸມເຮົາກິນນີ້ແຫຼະເນາະ ຄັນຊິເວົ້າກະ ໄປເນາະ. ມີແຕ່ຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນ ດຽວພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງເນາະ ສະບາຍດີ. ດຽວມາຕິດຕາມເບິ່ງນຳກັນອີກເນາະ ຂັ້ນຕອນຕໍ່ໄປ.